ເຊິ່ງເປີດພາບຂຶ້ນມານີ້ກໍມາຢ້ຽມແມ່ຕູ້ທາ ເອື້ອຍຕີ ພີ່ນ້ອງເອີຍ. ເມື່ອຍໃຈແຮງແທ້ນີ້ພີ່ນ້ອງເອີຍ ບໍ່ຢາກເວົ້າເລື່ອງເກົ່າ. ເປັນຫຍັງຈັ່ງວ່າບໍ່ຢາກເວົ້າ? ຂະໜາດບ່າວບອດນະ ໄປແຈ້ງຊ່າງວຽງ ພີ່ນ້ອງເອີຍ ຊ່າງວຽງບໍ່ທັນຮູ້ເລື່ອງບ້ານນ້ອງແຕຖືກຍົກເລີກ. ຊ່າງວຽງນະເປັນຜູ້ໄປເຮັດເຮືອນຫຼັງນັ້ນນະ ອັນໂຄງຫຼັງຄາມັນລາວໄປເຮັດນະ ຂຶ້ນໂຄງຍັງເຫຼືອທໍ່ແຕ່ມຸງ ລາວຕັ້ງເສົາຂຶ້ນໂຄງ ລາວໄປເຮັດສອງມື້. ບ່າວບອດລາວໄປເລົ່າໃຫ້ລາວຟັງ ກໍຍັງເວົ້າວ່າບ່າວບອດນະເວົ້າເລື່ອງເກົ່າ ຫາເລື່ອງຂຶ້ນມາ. ອັນທີ່ຈິງແລ້ວນະ ຊ່າງວຽງລະລໍມື້ໝູ່ຊວນໄປເຮັດໃຫ້ມັນແລ້ວຢູ່ລະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເຊິ່ງເປີດພາບຂຶ້ນມານີ້ກໍມາຢ້ຽມແມ່ຕູ້ທາ ເອື້ອຍຕີ ພີ່ນ້ອງເອີຍ. ເມື່ອຍໃຈແຮງແທ້ນີ້ພີ່ນ້ອງເອີຍ ບໍ່ຢາກເວົ້າເລື່ອງເກົ່າ. ເປັນຫຍັງຈັ່ງວ່າບໍ່ຢາກເວົ້າ? ຂະໜາດບ່າວບອດນະ ໄປແຈ້ງຊ່າງວຽງ ພີ່ນ້ອງເອີຍ ຊ່າງວຽງບໍ່ທັນຮູ້ເລື່ອງບ້ານນ້ອງແຕຖືກຍົກເລີກ. ຊ່າງວຽງນະເປັນຜູ້ໄປເຮັດເຮືອນຫຼັງນັ້ນນະ ອັນໂຄງຫຼັງຄາມັນລາວໄປເຮັດນະ ຂຶ້ນໂຄງຍັງເຫຼືອທໍ່ແຕ່ມຸງ ລາວຕັ້ງເສົາຂຶ້ນໂຄງ ລາວໄປເຮັດສອງມື້. ບ່າວບອດລາວໄປເລົ່າໃຫ້ລາວຟັງ ກໍຍັງເວົ້າວ່າບ່າວບອດນະເວົ້າເລື່ອງເກົ່າ ຫາເລື່ອງຂຶ້ນມາ. ອັນທີ່ຈິງແລ້ວນະ ຊ່າງວຽງລະລໍມື້ໝູ່ຊວນໄປເຮັດໃຫ້ມັນແລ້ວຢູ່ ລາວຢາກໄດ້ເງິນຄ່າຈ້າງຕົວສ່ວນນັ້ນມາໃຊ້. ບັດແລ້ວບັດ FC ນະພີ່ນ້ອງ ວ່າບ່າວບອດຫາເລື່ອງອີກລະ ຊິບໍ່ໃຫ້ບ່າວບອດຢືນໃນສັງຄົມເລີຍບໍ່ຫັ້ນນະ. ມັນເຫງົາ ມັນແນວໃດດຽວນີ້ ເວລາຄົນລົ້ມ ຈ້ອງແຕ່ຖ້າຈະຢຽບຍັນລົງ. ພວກເຈົ້າຄືຊິໄດ້ບຸນຫຼາຍນະພີ່ນ້ອງ FC ຜູ້ທີ່ຊອບດ່າບ່າວບອດນີ້ ຂໍໃຫ້ເຈົ້າໄດ້ບຸນຫຼາຍໆເດີເນາະ. ເຮົາກໍເບິດຄຳຊິວ່າລະພີ່ນ້ອງເອີຍ ໃນເມື່ອເຮົາທຳດີທີ່ສຸດແລ້ວ ຍັງໂດນຫັ້ນນະ. ເພາະວ່າອັນນີ້ບ່າວບອດບໍ່ແມ່ນຢາກເວົ້າເລື່ອງເກົ່າ ແຕ່ຂໍ FC ທີ່ເວົ້າໃຫ້ຈະແຈ້ງເນາະ ເລື່ອງຜູ້ FC ເພິ່ນເຂົ້າໃຈກໍມີເດ້ ເພິ່ນເອີ້ນວ່າເລື່ອງບ້ານນ້ອງແຕນີ້ພີ່ນ້ອງ. ຂໍເວົ້າໜ້ອຍໜຶ່ງ ຂໍເວົ້າໜ້ອຍດຽວພີ່ນ້ອງເອີຍ. ທາງບ່າວບອດເອງກໍດີໃຈນຳນ້ອງເພິ່ນຢູ່ເນາະ ນ້ອງແຕກໍດີໃຈນຳ ໃນເມື່ອຈຸດປະສົງຂອງບ່າວບອດນະມັນສຳເລັດແລ້ວເນາະ. ຈຸດປະສົງຂອງບ່າວບອດນີ້ມັນສຳເລັດແລ້ວ ເພາະວ່າເຈາະຈີ້ມທຸກເລື່ອງເພື່ອໃຫ້ນ້ອງແຕນະໄດ້ຮັບການຊ່ວຍເຫຼືອ. ເພາະວ່າໃຜຕິດຕາມມາຕະຫຼອດອາດຊິຮູ້ເນາະ ນ້ອງແຕມາບ້ານເກີດຕົວເອງ ມາແລ້ວບໍ່ໄດ້ຢູ່ເຮືອນຢູ່ຊານ ມາຂໍນອນເຮືອນຜູ້ອື່ນ ຂໍນອນເຮືອນຜູ້ນັ້ນຜູ້ນີ້ ທັງໆທີ່ລາວມີເຮືອນຢູ່ ແຕ່ວ່າຢູ່ບ້ານໂນນສັນ ເຮືອນຢູ່ ແຕ່ວ່າພັດບໍ່ໄປນອນ. ເຮົາກັບບ່າວໂອລິນີ້ດີ້ນລົນຊ່ອຍນ້ອງເພິ່ນ ແລ້ວກໍຜູ້ໃຫຍ່ເພິ່ນ ເອົາໃຫ້ເຮືອນລາວນະມາຢູ່ບ້ານນີ້ ແຕ່ພໍນ້ອງແຕໄດ້ຮັບການຊ່ວຍເຫຼືອເນາະ ຈາກຜູ້ອື່ນ ແລະ FC ລະຫຸ້ມມາດ່າເຮົາສອງພີ່ນ້ອງ ພີ່ນ້ອງ. ໃນເມື່ອນ້ອງ ຖ້າຮັກແພງນ້ອງແຕແທ້ ກໍພໍຊິເຂົ້າໃຈເຮົາແດ່ວ່າເຮົາ ຈຸດປະສົງເຮົາກະຢາກຊ່ອຍນ້ອງແຕໃຫ້ມັນໄດ້ສ່ຳນັ້ນແລ້ວ ແຕ່ວ່ານ້ອງແຕຖືກຊ່ອຍມາບາດນີ້ ກັບມາດຣາມາຈັດການເຮົາສອງຄົນ ຈົນບໍ່ມີທີ່ຢືນໃນສັງຄົມ. ມີຜູ້ໜຶ່ງ FC ເພິ່ນຄອມເມັນ ເພິ່ນເຂົ້າໃຈຢູ່ ຖ້າບໍ່ມີສອງພີ່ນ້ອງນີ້ ຄືຊິນ້ອງແຕ ເຮືອນຄືຊິບໍ່ໄດ້ຍ້າຍມາພີ້ ເພິ່ນວ່າ. ກໍເຂົ້າໃຈເພິ່ນເນາະ ທີ່ເບິ່ງເນື້ອເລື່ອງໃຫ້ມັນເຂົ້າໃຈຫັ້ນນະເນາະ. ບ່າວບອດກໍເລີຍມານີ້ແລ້ວບໍ່ໄດ້ເຂົ້າໄປ ມານີ້ມັນເຂົ້າໄປກໍ FC ບໍ່ສຳບາຍໃຈ ໃນເມື່ອເຮົາຊິຢຸດຖ່າຍນ້ອງແຕ ເພາະວ່ານ້ອງແຕເພິ່ນເຂົ້າມາຊ່ອງເຮົາແລ້ວ ໂດນດຣາມາຫຼາຍ ແຕ່ວ່າພໍເພິ່ນໄປ ພີ່ນ້ອງເອີຍ ລະອັນວິດໄປໄດ້ດິບໄດ້ດີ ກະເພິ່ນຊິຄິດແນວໃດກັບເຮົາກະແລ້ວແຕ່ເນາະ. ພີ່ນ້ອງ. ກະຍິນດີນຳນ້ອງເພິ່ນ ຂອບອົກຂອບໃຈທາງ FC ທີ່ເຂົ້າມາຊ່ອຍນ້ອງເພິ່ນແຫຼະເນາະ. ວ່າຈຸດປະສົງຂອງບ່າວບອດກະຢາກໃຫ້ເພິ່ນຖືກຊ່ອຍແບບນັ້ນຢູ່ແລ້ວນະພີ່ນ້ອງ. ກະດີໃຈແລ້ວສ່ຳນັ້ນກະໄດ້ ແຕ່ວ່າຍັງບໍ່ດີໃຈບ່ອນທີ່ວ່າ ຈຸດປະສົງດຽວກັນກັບຜູ້ທີ່ຮັກແພງນ້ອງແຕ ແຕ່ມາດ່າກັນນີ້ນະ ແລ້ວເຮົາບໍ່ດີໃຈ ກະບໍ່ເປັນຫຍັງພີ່ນ້ອງເອີຍ ກະແລ້ວແຕ່ຄວາມຄິດຂອງສ່ວນບຸກຄົນ ໃຜຄິດແນວໃດຂໍໃຫ້ໄດ້ສິ່ງນັ້ນເດີພີ່ນ້ອງເດີເນາະ. ໃຜ ເຮົາຊິນົບເອົາ ໃຜເວົ້າແນວໃດກະໄດ້ເນາະ ເຮົາຊິບໍ່ຮ້າຍບໍ່ວ່າແລ້ວ ເພາະວ່າມັນເກີນພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ຢຸດເລື່ອງປວດຫົວຈັກມື້ພີ່ນ້ອງເອີຍ ແລ້ວກະມື້ນີ້ມາຢ້ຽມຢາມຄົນເຖົ້າຄົນແກ່ ມາຢ້ຽມແມ່ຕູ້ທາພີ່ນ້ອງເອີຍ ກະຄືເອື້ອຍຕີຫັ້ນແຫຼະເນາະພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ມີ FC ເພິ່ນຄອມເມັນວ່າ ມາໃຫ້ຄວາມຫວັງວ່າເຂົາເຈົ້າຊິໄດ້ເຮືອນແລ້ວ ເປັນຫຍັງຄືຢຸດໄປຫາເພິ່ນວ່າຊັ້ນ. ແມ່ນຢູ່ ຕອນນັ້ນເຮົາອັນນັ້ນພີ່ນ້ອງ ເຮົາເປີດສົມທົບ ແຕ່ບໍ່ມີຜູ້ສົມທົບ ທາງຜູ້ໃຫຍ່ເພິ່ນກະເລີຍບໍ່ໄດ້ເຮັດໃຫ້ຕອນນັ້ນ ເພາະວ່າລາວກະບໍ່ຄ່ອຍມີເງິນປານໃດ ລາວກະໄດ້ ຄັນຊິເຮັດຜູ້ດຽວກະຊິບໍ່ແລ້ວນະ ລາວວ່າມັນຊິໜັກໂພດ ລາວກະເລີຍຢຸດ ແລ້ວບ່າວບອດກະເລີຍຢຸດ ມັນບໍ່ມີຜູ້ສົມທົບນຳພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນເດີພີ່ນ້ອງເອີຍ. ຄົນເຖົ້າ ເຮົາຊື້ອັນນ້ຳປັ່ນຈອກໜຶ່ງມາໃຫ້ລາວ ເພາະວ່າລາວຮ້ອນຫຼາຍ ແມ່ຕູ້ທານະ ລາວມັກຮ້ອນ ເຮືອນຊານກະໄດ້ ນີ້ເດ້ ນີ້ພີ່ນ້ອງເອີຍ ຫວັງວ່າຊິໄດ້ເຮັດໃຫ້ຕອນນັ້ນຫັ້ນ ແລ້ວກະບໍ່ມີຜູ້ສົມທົບກະເລີຍຢຸດເນາະ. ເຮືອນລາວກະຈັກຊິວ່າໄດ້ເອົາສາດຂັງເອົາແລ້ວພີ່ນ້ອງເອີຍ ມັນລົງເບິດລະ ຫັ້ນເດ້. ມັນລຸເຮືອນໄຟກະໄດ້ ມັນດອກເສົາມັນກະງ່ຽງ ມັນອັນນັ້ນ ຈັກຊິວ່າອັນນີ້ນີ້ຊິເປັນອັນທີ່ນອນມັນລຸອອກມາພີ່ນ້ອງເອີຍ. ບ່າວແມັກເພິ່ນປູເສື່ອເພິ່ນເນາະ ເສົາຖຽງກະຄືເຫັນນີ້ລະ ບໍ່ແມ່ນຖຽງເຮີ້ຍ ເຮືອນເນາະ. ຫັ້ນເດ້ ມັນຖອນອອກແລ້ວເດ້ ກະປູກະໄດ້ ນີ້ກະໄດ້ ມັນເລີ່ມເຊເດ້ພີ່ນ້ອງ ແຕ່ວ່າລາວກະບຸນບໍ່ແຮງ ບໍ່ມີຜູ້ຢາກຊ່ອຍລາວພີ່ນ້ອງເອີຍ. ຂຶ້ນເບິ່ງກ່ອນ ແມ່ນໃຜຢູ່ເຮືອນມານີ້ ໃຜຢູ່ເຮືອນມານີ້ ໜຸ່ມເລິງ ໃຜຢູ່ເຮືອນມານີ້? ສະບາຍດີເດີ. ສະບາຍດີ ບ່າວແມັກຢູ່ນະ. ໂອ້ ບ່າວແມັກຢູ່. ອ້າວ ນີ້ແຫຼະລູກເອີຍ. ຫົ່ມຜ້າໃຫ້ລາວແດ່. ບໍ່ໄດ້ເດ້ ອັນບໍ່ນຸ່ງເສື້ອນີ້ ຕິດແດງແທ້ອັນນີ້. ເອີ ຫົ່ມຜ້າກ່ອນ ຖ່າຍຄລິບບໍ່ໄດ້ແມ່ຕູ້ ລາວອັນບໍ່ໃສ່ເສື້ອພີ່ນ້ອງເອີຍ. ເອົາ ສະບາຍດີໜຸ່ມແມັກ. ສະບາຍດີ. ຂ້ອຍລະຊື້ອັນນີ້ມາໃຫ້ ອັນນີ້ມາໃຫ້ແມ່ຕູ້ທາພີ້ດອກ ນ້ຳປັ່ນ. ລາວຢາກບໍ່? ເອົາໃຫ້ລາວເລີຍ. ຖ່າຍເອົາລາວບໍ່ໄດ້ ລາວບໍ່ນຸ່ງເສື້ອ ລາວຮ້ອນແຮງບໍ່ແມັກ? ໂດຍ. ເອົາ ໂອ້ຍ ລາວເຖົ້າແຮງແລ້ວອັນນີ້ ລາວບໍ່ໃສ່ເສື້ອເຮີ້ຍ. ໃສ່ເສື້ອໃຫ້ລາວໄດ້ບໍ່ແມັກ? ໃສ່ກ່ອນ. ເອີ ໃສ່ ລາວເຖົ້າແຮງ ລາວລະອັນນັ້ນເນາະ. ໂອ້ ບໍ່ໄດ້ມາຢ້ຽມແຕ່ດົນແລ້ວ. ເອົ້າ ໃຜມານອນຢູ່ເຮືອນຄົວນີ້ນ້ອງແມັກ? ແມ່. ໂອ້ ມາຮ້ອນລະມານອນໃນເຮືອນຄົວ ບັດດັງໄຟລະກູ້ຂຶ້ນ. ນີ້ເດ້ພີ່ນ້ອງເອີຍ ເຮືອນຄົວເພິ່ນກະໄດ້ ແນວໄມ້ຖຽງໄມ້ເຮືອນ ບ່ອນເຈົ້ານອນບໍ່ ມັນຫຼົ່ນອອກໄປນີ້. ໂດຍ. ມັນຫຼົ່ນ. ອໍ ໃສ່ເສື້ອຮຽບຮ້ອຍ. ເອົ້າ ທັກທາຍສະບາຍດີນ້ອງແມັກ. ສະບາຍດີ. ເອີ ເບິ່ງຫາອັນອີງຕັ້ງກ້ອງອ້າຍກ່ອນ ຕັ້ງກ້ອງກະໄດ້ ບໍ່ມີ. ໂຕ ເປັນຈັ່ງໃດ ຢູ່ນັ້ນ ຢູ່ນຳແມ່ຕູ້? ໂດຍ. ແລ້ວອັນນັ້ນໄປໃສດຽວນີ້ ອັນແມ່ນະ ແມ່ຕີນະ? ແມ່ຫາແນວກິນ. ໄປຫາແນວກິນ. ໂດຍ ໄປຊອດ. ໂອ້ ໂດຍ ໂດຍ ໂດຍ. ແລ້ວລາວຢູ່ນຳແມ່ຕູ້ທາ? ໂດຍ. ແຊບບໍ່ນ້ຳປັ່ນນະແມ່ຕູ້? ຮ້ອນ ເຫັນແລ້ວຮ້ອນ ຊື້ນ້ຳປັ່ນມາໃຫ້. ເອົ້າ ກິນຂະໜົມນີ້ ກິນໄດ້ບໍ່? ພິ່ນລະບໍ່ໄດ້ມາຢ້ຽມແຕ່ເຫິງແລ້ວ ອ້າຍກໍໄດ້ບໍ່ໄດ້ມາທາງນີ້. ເປັນໃດ ພາກັນກິນເຂົ້າກິນນ້ຳກັບຫຍັງ? ກໍບໍ່ມີແນວກິນ. ຕຽມຊິໄປອັນ ຖ້າກິນປາແມ່ສອນມານະບໍ່? ໂດຍ. ອໍ ໂດຍ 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 ໂດຍ. ໂຕ ໂພດໂພເນາະ. ໂອ້ ເຮັດຜູ້ບ່າວຂຶ້ນຄູ່ມື້ນີ້ ແທງຮອດຫູເນາະ. ໂດຍ. ໂດຍ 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 ເອົາ ດີ ດີ ໂພດວ່າຮ້ອນ ລະຢູ່ຈັ່ງໃດຮ້ອນນີ້ ລະນອນເສື່ອຕະຫຼອດ. ໂດຍ. ອໍ ແຕ່ອາກາດອັນຕະລາຍອີ່ຫຼີເນາະ. ໂດຍ. ຕາຍແລ້ວ. ຮະ? ບວມ. ລາວພັດຍັງກິນເຂົ້າແຊບ ນອນຫຼັບຢູ່ເນາະ. ໂດຍ. ອາຍຸລາວຫຼາຍແລ້ວກໍໄດ້ ພໍຖາມຄົນ ພໍຖາມເລກນຳແລ້ວອັນນີ້. ໂດຍ. ເລກຊິອອກຫຍັງແມ່ຕູ້ ຖາມມານີ້. ຮະ? ລາວບໍ່ໄດ້ຍິນເນາະ. ໂດຍ. ເວົ້າບໍ່ໄດ້ຍິນແລ້ວ. ຕະ ໄອ້ຕີກໍໄປເຮັດງານຫຍັງຄູ່ມື້ນີ້ ລາວພໍໄດ້ມາລ້ຽງຄອບຄົວ? ບໍ່ໄດ້ໄປເຮັດງານ. ແລ້ວກໍນອນຫັ້ນ. ໂດຍ. ໂອ້ ຕົວຊົງຜົມໜຸ່ມອັນຫຍັງເກາະນີ້? ໜຸ່ມຫຳ ໜຸ່ມຫຳ. ໂອ້ຍ ເນາະ ເບິ່ງແມະ ຕົນໄປລາວຮ້ອນ ຝົນຕົກທີ່ນີ້ ເຈົ້າບໍ່ໄດ້ໄປຈັບເບິ່ງບໍ່ຊ່ວງນີ້? ຝົນບໍ່ແຮງ. ມັນບໍ່ພໍຊິໄດ້ບໍ່? ໂດຍ. ໂອ້ ເພິ່ນຊິເຮັດຫຍັງດອກ ບຶ້ມໆ ນີ້? ເພິ່ນມ້າງເຮັດຖຽງ. ເພິ່ນມ້າງເອົາໄປເຮັດຖຽງ. ໂດຍ. ເອີ ກໍປາຖິ້ມເນາະ ຖ້າຍັງຮູ້ຈັກອັນນັ້ນຢູ່ ກວາດຢູ່ເນາະ. ໂດຍ. ລາວຍັງຫັນຢູ່ ແຕ່ວ່າລາວຍ່າງບໍ່ໄດ້ຊື່. ຖ້າຖາມຕົງໆ ເອົາຫຍັງໃຫ້ລາວກິນແຕ່ລະມື້ນະ? ບໍ່ມີ. ຮະ? ຂຽດ. ກ້າງຂຽດມາເລັກນ້ອຍ. ໂດຍ. ໂອ້ຍ ລາວກໍຍັງຫັນແຮງເນາະ. ຕາຍແລ້ວ. ຮະ? ຕາຍໄດ້ໃສ ຍັງເວົ້າໄດ້ຢູ່ເນາະ. ໂດຍ. ມັນຊື້ນ້ຳປັ່ນມາໃຫ້ລາວກໍກິນ ພີ່ນ້ອງເອີຍ ເປັນຄົນເຖົ້າຄົນແກ່ ຢຸດເລື່ອງດຣາມາປວດຫົວ ແວະມາຢ້ຽມທາງນີ້ກັນ. ເຈົ້າກໍບໍ່ໄດ້ໄປເຮັດງານຫຍັງຄູ່ມື້ນີ້? ໂດຍ. ອ້ອຍເຂົາປິດແລ້ວເນາະ. ໂດຍ. ລໍຖ້າແຕ່ດຳນາຮັບຈ້າງບາດນີ້. ໂດຍ. ນີ້ແຫຼະພີ່ນ້ອງ ຊີວິດຄົນທຸກຍາກ ຊິປະມານນີ້ແຫຼະ. ຈັກຊິເອົາຫຍັງສູ່ກັນກິນແຕ່ລະມື້ເນາະ. ໂດຍ. ງານບໍ່ໄດ້ເຮັດແບບນີ້ແຮງເຕັກ. ວ່າຊິໄດ້ເຮືອນໄດ້ຊານຄືໝູ່ ພັດບຸນບໍ່ມີເນາະນ້ອງແມັກ. ໂດຍ. ຕອນນັ້ນອ້າຍກໍວ່າຊິໄດ້ເຮັດແລ້ວ ອ້າຍລະມີອ້າຍສົມປະດິດເນາະ ເພິ່ນລະເປີດສົມທົບເບິ່ງດູ ຖ້າມີອ້າຍກໍຊິຊ່ອຍລາວວ່າ ອ້າຍຈ່ອຍຫັ້ນລະ ລະເປີດລອງເວົ້າໄປລະບໍ່ມີຜູ້ຊ່ອຍເຂົ້າມາ ບໍ່ມີຜູ້ຊ່ອຍລາວພີ່ນ້ອງ ແລ້ວລະບໍ່ມີຜູ້ກໍ່ຕັ້ງອີກເລີຍບາດນີ້ ແລ້ວກໍບໍ່ໄດ້ ແລ້ວກໍຍົກເລີກໄປເລີຍ. ອ້າຍສົມປະດິດກໍບໍ່ໄດ້ອັນຕິດຕໍ່ກັບບ່າວບອດຄູ່ມື້ນີ້ ເພາະວ່າລາວກໍຍາກວຽກຫຼາຍ ລາວບໍ່ໄດ້ຄຸຍກັນຊ້ຳ ຈັກເພິ່ນໄປທາງໃດ ເພິ່ນບໍ່ໄດ້ເບິ່ງຄລິບຊ້ຳບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ຜູ້ຫຼັກຜູ້ໃຫຍ່ທີ່ເຄີຍອັນຊົດຊ່ວຍໃຫ້ບ່າວບອດເປັນສະພານບຸນເນາະ ແລ້ວກະທາງແມ່ເມລີເພິ່ນກໍວ່າຈະຊ່ອຍຢູ່ຕອນນັ້ນນະ ແຕ່ວ່າເລີຍບໍ່ໄດ້ດຳເນີນການຫຍັງເລີຍບາດນີ້ ເຮືອນກໍບໍ່ໄດ້ເນາະນ້ອງແມັກ. ເປັນບາບຈະເປັນຜູ້ຊາຍ. ສົງສານນ້ອງແມັກຢູ່ ນ້ອງແມັກເອີຍ ເສຍໃຈຢູ່ບໍ່ນ້ອງແມັກ? ໂດຍ ຜິດຫວັງນະ. ໂດຍ. ເຮົາກໍຂໍໂທດນ້ອງແມັກຫຼາຍໆ ພີ່ນ້ອງ ທີ່ມາໃຫ້ຄວາມຫວັງນ້ອງເພິ່ນວ່າຊິໄດ້ເຮືອນຕອນນັ້ນນະ ຄືບ້ານຄືເມືອງໝູ່ ແລະ ຜົນສຸດທ້າຍກໍຜິດຫວັງ ພີ່ນ້ອງເອີຍ. ບໍ່ແມ່ນໄດ້ວ່າແນວອື່ນ ພີ່ນ້ອງເອີຍ ບໍ່ແມ່ນຍ້ອນຫຍັງດອກ ຍ້ອນວ່າບໍ່ມີຜູ້ສົມທົບ ແລ້ວກໍບຸນທາງເອື້ອຍຕີ ນ້ອງແມັກບໍ່ແຮງແດ່. ນ້ອງອັນວາລີເດ້ໄປໃສ? ໄປນຳແມ່. ໂອ້ ນ້ອງຫຍັງເກາະ? ຊື່ເພິ່ນວາລີຫັ້ນແຫຼະ. ນາລີ. ເອີ ນ້ອງນາລີ ລືມຊື່ເພິ່ນ ນ້ອງນາລີເນາະ. ໂດຍ. ເອີ ເພາະວ່າບໍ່ໄດ້ເຂົ້າມາແຕ່ຄົນດົນເຕີບແລ້ວ ອ້າຍກໍໄດ້. ແລ້ວແຕ່ບຸນນ້ອງແມັກ ຈັກເຖິງປານໃດບຸນເຈົ້າຊິລົ້ນທັບເນາະ. ໂດຍ. ເຈົ້າກໍຊ່ອຍລ້ຽງແມ່ຕູ້ ຖ້າບັດນັ້ນເວົ້າຂໍອະນຸຍາດນຳພີ່ນ້ອງເອີຍ. ເບິດບຸນນີ້ ເບິດບຸນເພິ່ນນີ້ຄືເວົ້າ ຍາມບາດຄຳຈົນຊິບໍ່ມີຮີດໃຊ້ພຸ້ນລະເນາະ. ໂດຍ. ຄືເຫັນນີ້ລະເຮືອນຊານກໍໄດ້ ອັນນີ້ກໍຊຸມເຮົາເດ້ພີ່ນ້ອງ ໄດ້ມາມຸງໃຫ້ຕະກີ້ ມີ FC ໃຫ້ບ່າວບອດເປັນສະພານບຸນເຮັດເຮືອນຄົວຕະກີ້ເນາະ. ໂດຍ. ບ່າວບອດໄດ້ມາເຮັດນັ້ນກໍໄດ້ 3 ປີແລ້ວນະມາເນາະ 2 ປີເນາະ. ໂດຍ. ມັນດອກເວລາຜ້າມັນເຫ້ຍຊື່ໆ ຜ້າມັນກະຈາດຊື່ໆ ພີ່ນ້ອງ ເພາະວ່າຍາມຝົນ ຝົນຟ້າໃສ່ເດ້ ເຮົາກະຢາກເຮັດຊ່ອຍຢູ່ດອກ ມັນຫາກບໍ່ທັນເຮັດ ເຮືອນກະເຊຂຶ້ນຄູ່ມື້ເນາະ. ເອົາເງິນໄດ້ໃຊ້ຊື້ຢູ່ຊື້ກິນເນາະ ຄູ່ມື້ ບໍ່ມີ. ຢູ່ລ້າໆລະເນາະ. ໂດຍ ມັນໝົດ ເຂົ້ານ້ຳຊ້ຳປາເດ້. ຊ້ຳປາກໍຈັກ ຄັນແມ່ມາ ຢາມາໃຫ້ກິນ ແບບວ່າ ຍັງຊື້ກິນຄືເກົ່າ. ໂດຍ. ແຕ່ຄາວເງິນຕັດອ້ອຍພຸ້ນ. ໂດຍ. ເພາະວ່າຊ່ວງນີ້ເພິ່ນປິດຮີດອ້ອຍກໍໄດ້ປະມານເຄິ່ງເດືອນແລ້ວເນາະ. ໂດຍ. ເລີຍບໍ່ໄດ້ໄປຕັດ. ນີ້ແຫຼະພີ່ນ້ອງ ມາຢ້ຽມທາງນີ້ກໍໄດ້ແຮງສະຫຼົດໃຈ ຄອບຄົວທີ່ທຸກຍາກອີ່ຫຼີນີ້ພີ່ນ້ອງເອີຍ FC ນີ້ຊິບໍ່ມັກຍາດກັນຊ່ອຍ ບັດນ້ອງແຕເປັນ 10 ຄົນພີ່ນ້ອງ ກໍບໍ່ໄດ້ຕິດອກ ແຕ່ວ່າມັນແລ້ວແຕ່ບຸນ ແລ້ວແຕ່ວາດສະໜາຂອງໃຜຂອງມັນ ໃຜມີບຸນຫຼາຍກໍມີຜູ້ເບິ່ງເຫັນ ອັນນີ້ ມັນບໍ່ເປັນຫຍັງໄປ ວ່າຕາຍກໍບໍ່ຕາຍ. ເພາະວ່າການທີ່ຖືກຊ່ອຍນີ້ ເພິ່ນເບິ່ງເຫັນ ເພິ່ນຊິຮັກແພງ ແລະ ເພິ່ນຊິຢາກຊ່ອຍຫັ້ນນະ ບໍ່ແມ່ນເດ້ ແຕ່ລະຄົນທີ່ເພິ່ນຊ່ອຍດ້ວຍຄວາມທຸກຍາກນະພີ່ນ້ອງເອີຍ ແບບວ່າເພິ່ນເບິ່ງແລ້ວເພິ່ນຮັກແພງ ແລ້ວເພິ່ນຊ່ອຍ ສ່ວນຫຼາຍຊິເປັນແນວນັ້ນ. ນີ້ເຮົາບໍ່ຄ່ອຍມາຖ່າຍ ບໍ່ຄ່ອຍອັບເດດ ແລະ FC ກໍຊິບໍ່ເຫັນບ່ອຍ ບໍ່ເຫັນດຸໃນໂລກໂຊຊຽວ ກໍເລີຍ ເພິ່ນບໍ່ຮັກແພງກັນໃດ ຫຼືວ່າຈັ່ງໃດ ຫຼືວ່າບຸນບໍ່ມີບໍ? ອັນນີ້ບ່າວບອດກໍເວົ້າຍັງບໍ່ເປັນເດ້ ຈັກລາວເວົ້າຫຍັງແມ່ຕຸດຫາກັນເນາະ. ໂອ້ຍ ລາວກໍໄດ້ຍິນຢູ່ ລອງເວົ້ານຳລາວເນາະ ເລກຊິອອກຫຍັງມື້ນີ້ດອກ ລອງເວົ້າເດີ ລາວບໍ່ຈັກບໍ? ບໍ່ໄດ້ຍິນລະເດີ ດຽວນີ້ນະບໍ່ໄດ້ຍິນລະ. ໂດຍ ຄັນບໍ່ເວົ້າດັງກວ່ານີ້. ໂອ້ ແບບວ່າລາວອາຍຸຫຼາຍແຮງລະເນາະ. ໂດຍ ເກືອບແກ່ໂຕແຮງເນາະ. ໂດຍ ຕົນ ບໍ່ໃຫ້ຕາຍ ເປັນໜຸ່ມກໍບໍ່ໄດ້ອັນຫຼິ້ນໂທລະສັບນຳໝູ່ເຈົ້າເນາະ. ໂທລະສັບກໍບໍ່ໄດ້ຫຼິ້ນ. ເປັນໄດລົດຖີບຍັງຂີ່ໄດ້ຢູ່ບໍ່ຊັ້ນ? ຂີ່ບໍ່ໄດ້. ເອີ ມັນເລີ່ມເພແລ້ວ ມັນເປັນປີແລ້ວເນາະ ຫຼື ໂດຍ ຫຼື 2 ປີແລ້ວ ປີປາຍເນາະ. ໂດຍ. ລົດຖີບມັນກໍສ່ຳນັ້ນລະ ການໃຊ້ງານຂອງລົດຖີບເນາະ. ໂດຍ. ຈັກຊິວ່າແນວໃດເນາະແມ່. ເຈົ້າກໍແບບວ່າ ຄັນສົມມຸດຜູ້ໜຶ່ງຢູ່ ແບບວ່າຕ້ອງວົນວຽນ ຕ້ອງສະຫຼັບກັນຢູ່ກັບແມ່ເນາະ. ໂດຍ. ຄັນແມ່ໄປແລ້ວແມ່ນເຈົ້າຢູ່. ໂດຍ. ຄັນເຈົ້າໄປແລ້ວແມ່ນແມ່ຢູ່. ໂດຍ. ເພື່ອຢູ່ນຳແມ່ຕຸທາພີ່ນ້ອງເອີຍ. ຢູ່ຜູ້ດຽວ. ຮະ? ຈັກຊິວ່າແນວໃດພີ່ນ້ອງ ຜູ້ເຮັດເຮືອນກໍເຮັດຢູ່ຫຼັງບ້ານນີ້ ດັງບອມບອມຢູ່. ເອົາ ມີແຕ່ວ່າແນວນັ້ນແຫຼະ ນ້ອງແມັກເອີຍ ສູ້ເດີ ທາງອ້າຍກໍຊິ ຖ້າມີແນວໃດຈັ່ງຊິເຂົ້າມາໃໝ່ ເທື່ອມີຜູ້ຮັກແພງ ຫຼືວ່າຜູ້ສົງສານໃຫ້ຊ່ອຍໃນດ້ານໃດກັນເດີ. ໂດຍ. ແລ້ວອ້າຍຊິຄວນເຂົ້າມາໃໝ່ ມື້ໜ້າພຸ້ນລະ. ອ້າວ ພີ່ນ້ອງເອີຍ ບໍ່ແມ່ນຫຍັງດອກນີ້ ເຮົາເຂົ້າມາມຸງໃຫ້ຕອນນະຮະ ມັນຈັ່ງບໍ່ຮົ່ວ ມັນຊັ້ນລະ ຊ່ຳຢູ່ຮົ່ມໄມ້ເນາະ. ໂດຍ. ຝົນເວລາຕົກຫັ້ນນະ. ສົມມຸດວ່ານ້ອງແມັກນີ້ເອົາເມຍມາຢູ່ເຮືອນກໍຢູ່ບໍ່ໄດ້ແລ້ວ ເຮືອນແບບນີ້ຊິ ເມຍແຮງບໍ່ມີຮອດເງິນແຕ່ງເນາະ. ໂດຍ. ສົມມຸດແມ່ເອົາຜົວກໍຈັກຊິນອນໃນຫ້ອງຊິໃດ ບໍ່ມີຮອດຫ້ອງ ພີ່ນ້ອງເອີຍ ລູກກໍໃຫຍ່ເຕັມເຮືອນໝົດແລ້ວ. ໂຕ ເອົາ ນ້ອງແມັກເອີຍ ມີແຕ່ວ່າສູ້ເດີ. ໂດຍ. ດູແລແມ່ຕູ້ທາຄືເກົ່າລະ ເຈົ້າກໍຢູ່ດີມີແຮງເດີແມ່ຕູ້ເດີ. ໂດຍ. ເຮົາບໍ່ໄດ້ຍິນເນາະ. ໂດຍ. ເນາະ ເອົາລະພີ່ນ້ອງເອີຍ ເຮົາກໍຊື້ເນາະ ວ່າຈັ່ງໃດ ເວົ້າໄປຕາມລາວຢາກເວົ້າເນາະ. ໂດຍ. ເອົາ ສະບາຍດີນ້ອງ ອ້າຍຊິກັບກ່ອນ ໂດຍ ມີຫຍັງອ້າຍຊິຫວນມາຈອບຄອຍໃໝ່ ພີ່ນ້ອງເອີຍ ແຕ່ເກົ່າ ຫຼາຍຄົນກໍເຂົ້າມາຖ່າຍຢູ່ຕອນແຕ່ເກົ່າ ແລ້ວເພິ່ນບໍ່ມີບຸນ ບໍ່ແມ່ນວ່າເທົ່າແຕ່ເຮົາໄດ໋ພີ່ນ້ອງ ມາຖ່າຍ ທາງບ່າວຕຽງທອງເພິ່ນກໍມາຖ່າຍແຕ່ກີ້ຫັ້ນ ແຕ່ວ່າເພິ່ນບໍ່ມີບຸນເລີຍບໍ່ໄດ້ຫຍັງ ຄືບ້ານເມືອງເຂົາ. ອັນນີ້ແຫຼະ ແຂ່ງຫຍັງແຂ່ງໄດ້ ແຂ່ງບຸນວາດສະໜາມັນແຂ່ງກັນບໍ່ໄດ້ພີ່ນ້ອງເອີຍ. ເອົາ ບາດນີ້ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ທາງເຮົາກໍຊິໄດ້ຂໍຈົບຄລິບລົງສາກ່ອນເດີພີ່ນ້ອງເດີ. ມັນເລີ່ມຄ່ຳແລ້ວ ຊິໄປແວ່ຢ້ຽມສາວແຕງອ່ອນເລີຍມື້ນີ້ນະ ເພາະວ່າບໍ່ໄດ້ຢ້ຽມເພິ່ນແຕ່ດົນແລ້ວ. FC ກໍເມັ້ນມາ ຜູ້ຢາກເຫັນກໍເຫັນ ຜູ້ບໍ່ຢາກເຫັນກໍມີພີ່ນ້ອງເອີຍ. ກໍຄືບ່າວບອດເວົ້າຫຼາຍ ເບິ່ງກໍເບິ່ງ ຜູ້ບໍ່ຢາກເບິ່ງກໍຜ່ານ ຊ່ຳນັ້ນແຫຼະ. ຄັນດ່າກັນລະມັນຍາກພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຄລິບນີ້ຂໍຈົບຊ່ຳນີ້ລະ.